ຈັກວ່າທາງລຸ່ມຄອງພຸ້ນກໍມີເນາະ ບໍ່ໄດ້ສ່ອງເບິ່ງ. ນີ້ພີ່ນ້ອງ ບໍ່ໄດ້ເອົາມີດມາສອບໄປ. ໜ່ວຍໃຫຍ່ຄັກອີ່ຫຼີ ພາບນີ້ ແຕ່ແໜງໃຫຍ່ໆນີ້ ໃນຂີ້ດິນຂີ້ດອນແບບບ້ານນອກບ້ານນາເຮົາກໍແບບນີ້ແຫຼະພີ່ນ້ອງ. ຫາຍາກເລີຍທີ່ເຫັນແບບນີ້ ບັນຍາກາດແບບນີ້ພີ່ນ້ອງ. ມາບ້ານກໍຄິດຮອດບັນຍາກາດຍາມແບບນີ້ເລີຍພີ່ນ້ອງ. ເຫັນຂວນ ເຫັນອັນນີ້ ບ່ອນຕາກຕອກ ຕາກລອບ ຕາກໄຊພີ່ນ້ອງເອີຍ. ໄວ້ເຄື່ອງຂອງເນາະ ໄວ້ລອບ ໄວ້ຫຍັງ ບ້ານນອກບ້ານນາເຮົາໄວ້ແນວນີ້ພີ່ນ້ອງ. ໄວ້ມອງ ໄວ້ໄຫປາແດກພີ່ນ້ອງ ປົກໄວ້ແນວນີ້ແຫຼະ. ກະຊິວ່າຮົກກະຮົກຫັ້ນແຫຼະພີ່ນ້ອງ ຄວາມຈິງມັນຮົກ ແຕ່ວ່າແບບບ້ານເຮົາຢູ່ແບບນີ້ນະ ການຢູ່ເປັນຢູ່ແບບນີ້. ໂດຍ ກາບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຝົນຕົກພີ່ນ້ອງ ຄືນນີ້ກະຕັ້ງແຕ່ທ່ຽງຄືນ ຕອນນີ້ກະຕົກ. ມື້ນີ້ນ້ຳນີ້ເຕັມຄອງນ້ຳເລີຍ. ຊິພາກັນມາຫາໜໍ່ໄມ້ກັບນ້ອງໄຜ່ພີ່ນ້ອງເອີຍ. ນີ້ໜໍ່ໄມ້ທາງຫຼັງເຮືອນນີ້ແຫຼະ. ໂອ້ໂຕ ສະບາຍດີເດີ ສະບາຍດີ ຍາມບ່າຍ. ພາກັນຫາໜໍ່ໄມ້ແກງກິນຕອນທ່ຽງພີ່ນ້ອງ. ແໜງມັນກະມີພີ່ນ້ອງ. ມື້ນີ້ມັນຈົນຍາວແລ້ວ ມື້ນີ້ໜໍ່ໄມ້ນີ້. ປ້າ ໜໍ່ບັກໃຫຍ່ນີ້ ໜໍ່ໃຫຍ່ຄັກອີ່ຫຼີ ໜໍ່ບັກໃຫຍ່ໆ. ທີ່ທາງນີ້ກໍສະພາບນີ້ ແຕ່ແໜງໃຫຍ່ໆນີ້. ນ້ອງໄຜ່ເພິ່ນຊວນແກງໜໍ່ໄມ້ແຕ່ວານນີ້ ວານນີ້ຄາວຽກພີ່ນ້ອງເອີຍ. ຄາວຽກກໍເລີຍບໍ່ໄດ້ແກງຊ້ຳ. ມື້ນີ້ກໍວ່າຊິກ່ຽວເຂົ້າຢູ່ນານີ້ພີ່ນ້ອງ ແຕ່ວ່າຝົນຕົກ. ໜໍ່ໄມ້ຫຍັງເກາະ ໜໍ່ໄມ້ລ້ຽງນ້ອງ ໜໍ່ໄມ້ລ້ຽງນ້ອງ. ເອົາໂຕໜຶ່ງບໍ່ ຫຼືໂຕໃຫຍ່? ເອົາໂລດ ໂຕຕ່ຳໆກໍເອົາໂລດ ໂຕສູງກໍເອົາໄປ ບັດແລ້ວຈັ່ງເອົາໄປຕົ້ມ. ເອົາໂຕມັນຕ່ຳແຫຼະໄປແກງ. ເດ້ ໂຕໃຫຍ່ຄັກ. ບໍ່ໄດ້ພີ້ ພີ້ໂຕຂ້າງ. ແມ່ນ ນ້ອງໄຜ່ແຮ່ງມັກແກງໜໍ່ໄມ້ພີ່ນ້ອງ. ຊວນແຕ່ວານ ຊວນກັນກໍຄາວານນີ້. ປ້າໂທ້ ໃຄແຕ່ມັນຕົ້ມຈືດໄວ ໜໍ່ໄມ້ນີ້ກໍບໍ່ຂົມແຮງ. ນັ້ນເດ້ ໜໍ່ນີ້ ທາງພີ້ພີ້ແຫຼະບາດນີ້. ດຽວຊິເອົາໂຕມັນອັນນັ້ນແຫຼະໄປແກງກ່ອນ ດຽວມັນຊິແກ່. ໂຕມັນນ້ອຍເອົາໄວ້ກ່ອນໂລດ. ຄັນບໍ່ພໍກໍເອົາພີ້ແຫຼະພີ້. ເອົາອີກໜໍ່ໜຶ່ງ. ນີ້ ໂຕນັ້ນກໍໄດ້ ໂຕໃນຫັ້ນກໍມີເດ້. ຫັກເອົາໂຕໃນຫັ້ນບໍ? ຈັກວ່າທາງລຸ່ມຄອງພຸ້ນກໍມີເນາະ ບໍ່ໄດ້ສ່ອງເບິ່ງ. ນີ້ພີ່ນ້ອງ ບໍ່ໄດ້ເອົາມີດມາສອບ ໄປສອບຢູ່ໃນພຸ້ນແຫຼະ. ທຳອິດວ່າຊິເອົາຂູກມາໃສ່ ຂູກມັນນ້ອຍບາດນີ້. ໄປ ເອື້ອຍຊິຖືເອົາໂຕນີ້. ຝົນຕົກພີ່ນ້ອງ ວ້າ ນ້ຳນັ້ນຫົ່ງເບິດທີບ. ປອກໜໍ່ໄມ້ ເຫັນບໍ່ ໄຜ່ປອກໜໍ່ໄມ້. ໂອ້ຍ ຝົນຕົກ. ດັງໄຟຄືໂຄດ ດັງໄຟ ດັງໄຟ ໃໝ່ສົດໆ ໃໝ່ສົດໆ ໃໝ່ແຊບ. ອາບນ້ຳທີ່ໄຟນີ້ ໄອເຮັດຫຍັງ? ເຮືອນຄົວກໍຢາກໂຄກໃຫ້ໄດ້ພີ່ນ້ອງ ແບບທຳມະຊາດແທ້ໆເລີຍພີ່ນ້ອງ. ບໍ່ໄດ້ພາກັນ ບໍ່ໄດ້ແປງ ບໍ່ໄດ້ເທພື້ນ ແຕ່ເອົາຢູ່ແບບທຳມະຊາດ ທຳມະຊາດແທ້ໆ. ມັນໃຫຍ່ ໃສ່ຕົ້ມ ຕົ້ມຈ້ຳ ຖ້າມັນບໍ່ແກ່ ເອົາມື ເອົາ ອັນບໍ່ມັນປົ່ງມາ ວ່າຍາມເຊົ້າມັນກະ ແຕ່ວ່າອັນນີ້ໄກ່ນາ ໄກ່ນາໂຕ ກະສອບນັ້ນພີ່ນ້ອງ ເລ່ຍໆ ກະສອບຖ່ານເດ້ພີ່ນ້ອງ ຖ່ານດັງ ຖ່ານດັງໄຟແຖວນີ້ ກະຈຸກກະຈຸກນັ້ນນະ ເພາະວ່າຕອນແລກນ້ອຍເພິ່ນຢາຍໄວ້ ເພິ່ນເຜົາເອງ ເພິ່ນກະຢາຍໄວ້ ເຫັນລູກໃພ້ລູກຊາຍເຜົາ ແລ້ວກະຮຽນເຜົານຳ ໃຊ່ ກະເຜົາໄປພາສາລາວແລ້ວ ແຕ່ວ່າດັງເນາະ ແລ້ວກະຫົດເອົາ ລາວເຜົາບໍ່ເປັນ ແລ້ວກະຫົດເອົາ ບໍ່ໄດ້ ມັນບໍ່ຕິດໃນຕູ້ ແລ້ວຫົດເອົາ ຊື້ກະແພງໄດ້ ຍາມຝົນນີ້ແຫຼະແຮງຄັກ ເຜົາຂາຍຍາກ ກະເລີຍເປັນສອບເປັນຈຸກເປັນຈຸກໄວ້ເຄື່ອງກະ ເຄື່ອງໃຊ້ເພິ່ນແຫຼະ ຢາຍໄວ້ນີ້ກະເລີຍປະໄວ້ເລີຍ. ນ້ຳຖ້ວມນາ ວ່າເສຍດາຍ ມັນເສຍມາ ໄດ້ເບິດເລີຍ ມາແລ້ວບໍ່ ກະເບື້ອງ ຍັງ ອັນນີ້ກະຕົ້ມແລ້ວ. ຫາໜໍ່ໄມ້ຍາມຝົນຕົກ ເອົາກັນເລີຍ ເຫັນຕອນໜໍ່ໄມ້ໄຫຼອອກເນາະ ແກງໜໍ່ໄມ້ທຸກມື້ ຝົນຕົກທຸກມື້. ໄມ້ໄລ່ມັນເຕັມເລີຍ. ໄດ້ກຽດຫ້ອງແລ້ວ ມື້ແລງກໍວ່າບໍ່ໜຶ້ງໄປກັນກຽດຢູ່. ບໍ່ມີຫຍັງໄປກຽດ ເຮັດແຕ່ວ່າບໍ່ໄດ້ຈັບເນາະ ແຕ່ບ້ານເຮົານີ້ ບ້ານເຮົາກໍໄດ້ແຕ່ກິນຢາ ພວກເຂົາຄືແບບເປັນໂຄກເປັນຫຍັງ ມີອື່ນເລີຍ ແບບພວກບ້ານ ບ້ານທີ່ແບບໄປທ່ຽວບ້ານເລີຍ ເປັນໂຄກ ໄປຖ່າຍ ຝົນຕົກພາຍນອກພີ່ນ້ອງເອີຍ ເດວຫີພາໃສ່ໝວກ ຄັກແທ້ນະເດວ ໃສ່ໝວກບໍ່? ເພິ່ນວ່າບໍ່ໄດ້ໜາວ ບໍ່ໄດ້ໜາວແຫຼະ ຄົນມັກຮ້ອນແຫຼະ ຄົນໜາວນີ້ກະລົມ. ໂອ້ ເທວກັບແມ່ເຖົ້າເພິ່ນຜິງໄຟພີ່ນ້ອງ ປິ່ນມາເທວ ສະບາຍດີລູກ ສະບາຍດີແມ່ ສະບາຍດີ ສະບາຍດີເດີພີ່ນ້ອງ ນີ້ພີ່ນ້ອງ ຜິງໄຟ ຝົນຕົກ ເພາະວ່າທາງນັ້ນກໍມີແຕ່ພື້ນເພິ່ນພີ່ນ້ອງ ເປັນກະສອບ ເປັນຈຸກ ເປັນຈຸກ ແຖວນັ້ນກະຖ່ານເພິ່ນ ຢູ່ໃນຂີ້ດິນຂີ້ດອນນັ້ນນີ້ແຫຼະພີ່ນ້ອງເອີຍ ຢູ່ໃນຂີ້ດິນຂີ້ດອນແບບບ້ານນອກບ້ານນາເຮົາກໍແບບນີ້ແຫຼະພີ່ນ້ອງ ຫາຍາກເລີຍຊິເຫັນແບບນີ້ ບັນຍາກາດແບບນີ້ພີ່ນ້ອງ ມາບ້ານກໍຄິດຮອດບັນຍາກາດຍາມແບບນີ້ເລີຍພີ່ນ້ອງ ເຫັນຂວັນ ເຫັນອັນນີ້ ບ່ອນຕາກຕອກ ຕາກລອບ ຕາກໄຊພີ່ນ້ອງເອີຍ ໄວ້ເຄື່ອງຂອງເນາະ ໄວ້ລອບ ໄວ້ຫຍັງບ້ານນອກບ້ານນາເຮົາໄວ້ແນວນີ້ພີ່ນ້ອງ ໄວ້ມອງ ໄວ້ໄຫປາແດກພີ່ນ້ອງ ປົກໄວ້ແນວນີ້ແຫຼະ ກະຊິວ່າຮົກກະຮົກຫັ້ນແຫຼະພີ່ນ້ອງ ຄວາມຈິງມັນຮົກ ແຕ່ວ່າແບບ ແຕ່ບ້ານເຮົາຢູ່ແບບນີ້ນະ ການຢູ່ເປັນຢູ່ແບບນີ້ ຄົງຄວາມເປັນທຳມະຊາດໄວ້ແບບນີ້ ຄັນດັດແປງກະ ບໍ່ເປັນທຳມະຊາດພີ່ນ້ອງເອີຍ. ຫຼາຍແຮງ. ອັນເຮົາດັດແປງກັບປ່ຽນແປງໄປກໍບໍ່ເປັນແບບບ້ານນອກບ້ານນາແຫຼະພີ່ນ້ອງ. ເຮົາກໍ ມັນເຮົາເທໃສ່ປຶບກໍເປັນໄປອີກແບບໜຶ່ງນະພີ່ນ້ອງເອີຍ. ເທພື້ນປຶບກໍເປັນອີກແບບໜຶ່ງ. ປ້າ ຜູ້ແມງເມົາອອກແລ້ວ ຜູ້ວຶ່ນໆອອກຢູ່ນອກພຸ້ນ. ໄວ້ລອກໄວ້ໃຊ້ໄວ້ໃຫ້ປາແດກແຖວນີ້ພີ່ນ້ອງ ໄວ້ພື້ນໄວ້ຫຼົວຍາມຝົນ. ຍາມຝົນຕ້ອງໄດ້ຂົນພື້ນເຂົ້າມາໄວ້ ລາງເທື່ອກໍພີ່ນ້ອງເອີຍ ຄັນບໍ່ຂົນເຂົ້າມາໄວ້ກໍໄວ້ຢູ່ນອກກໍບໍ່ມີພື້ນດັງ. ມອງເພິ່ນກໍຈັກໜ້ອຍນີ້ປາຂຶ້ນເຊເດ້ພີ່ນ້ອງ ນີ້ມອງ ໃສ່ມອງສອງສາມດາງນີ້ ປ່ຽນ ສົມມຸດເອົາດາງນີ້ຂຶ້ນມາ ເອົາໂຕນີ້ລົງໄປ ໂຕນັ້ນລົງມາ ໂຕນີ້ລົງໄປ. ແຕ່ວ່າຢູ່ເທິງເຮືອນກໍມີ ກໍໃສ່ກະສອບໄວ້ ໂຕມັນຍັງໃໝ່ກໍເອົາໄວ້ ໂຕນັ້ນ ໂຕມັນຫ້ອຍໄວ້ນີ້ ໂຕທີ່ລາວໃສ່ຢູ່ຕະຫຼອດ ຢູ່ເຮືອນຄົວນ້ອຍນີ້ພີ່ນ້ອງ ເຮືອນຄົວໃຫຍ່ຢູ່ພີ່ນ້ອງ ຢູ່ແບບບ້ານນອກບ້ານນາພີ່ນ້ອງເອີຍ. ເຕີວກໍໃສ່ໝວກໃສ່ອ້ອມ ໃສ່ຂັນ. ອ້າຍ ຕາເກັ່ງນະ ເອີຍ ບໍ່ໄດ້ຢາກຢູ່ນະ ຈັກເຮັດໄປຊັ້ນ. ວັນໜຶ່ງຂ້ອຍຢາກລົງເຊ ວັນໜຶ່ງຂ້ອຍຢາກໄປລໍ້ຫອຍບໍ່ ດຽວນີ້ນະ. ວ່າເຮັດຫຍັງນໍ? ຫາ ຊິໄປລໍ້ຫອຍອີກລະບາດນີ້. ໄປລໍ້ຫອຍເຊີຣີມາຕົ້ມກ່ອນ. ໄປລໍ້ຫອຍເຊີຣີມາຕົ້ມພີ່ນ້ອງເອີຍ. ແຕ່ຕອກນະ ບໍ່ໃຊ່ຕອກນະ. ເຫັນຫອຍເຊີຣີກໍໄປລໍ້ຫອຍເຊີຣີ ເຮັດອັນລໍ້ຫອຍ. ຝົນຕົກພີ່ນ້ອງ ກຳລັງຂຽວຄັກ ກຳລັງຂຽວ ຫຍ້າຂຽວງາມ. ແກງໜໍ່ໄມ້ມື້ນີ້ພີ່ນ້ອງ ຈັກໜ້ອຍນ້ອງໄຜ່ຜູ້ໃດເປັນຜູ້ແກງ ເພິ່ນກຳລັງຈັກຢູ່ ຊວນກັນແຕ່ວານນີ້ ຄາວຽກວານນີ້ ທັກໆທັນໆຢູ່. ມື້ນີ້ກໍຝົນຄືນານຕົກເຊົາແທ້ ຝົນນານເຊົາແທ້. ເບິດມື້ເນາະ ເບິດມື້ເລີຍ ໄປກ່ຽວເຂົ້າກ່ຽວນ້ຳ. ເຂົາວ່າເຫັນງົວ ໂຕຢູ່ບ້ານພາຕົກຢູ່ເນາະ ຕົກຢູ່ ບໍ່ໄດ້ກິນ ບໍ່ໄດ້ເຂົ້າໂທລະສັບ ມັນກໍເຫັນວ່າເຂົາຝົນຕົກ ມັນກໍຕົກຄັນມັນນີ້ແຫຼະ. ຕັ້ງໄວ້ໃຫ້ງົວ ຕັ້ງໄວ້ ໜໍ່ໄມ້ພີ່ນ້ອງ ງາມໆ ໜໍ່ໄມ້ສົດ. ນ້ອງໄຜ່ຊິແກງໜໍ່ໄມ້ໃສ່ເຫັດບົດ ຂ້າງໝໍ້ອະໄລ ມີແຕ່ຊິຕົ້ມນີ້ພີ່ນ້ອງ. ດັງໄຟຜິງນຳແດ່ພີ່ນ້ອງ ມັນດັງໄຟຟືນໂພດພີ່ນ້ອງ ພໍໄດ້ດັງຜິງ. ເຂົາໄປເກັບກະປູພີ່ນ້ອງ ສາວໂຍດນັ້ນ ມັນໄປຢາມລອບ ໄປເກັບ ແລ້ວກະຝົນຕົກແຮງນັ້ນມາ ແລ້ວກະໄດ້ເຄິ່ງຖັງນະ ພຸ້ນນະ. ໄຂ່ແມ່ນ ມັນໄຕ່ບໍ່ຕົກ. ພາກັນຢືນຢູ່ນີ້ລະພີ່ນ້ອງ. ສະບາຍດີເດີພີ່ນ້ອງເດີ. ສະບາຍດີເດີ ຢູ່ເຮືອນຄົວລະພີ່ນ້ອງ. ສະບາຍດີ ແກງໜໍ່ໄມ້. ທາງນີ້ກໍໄປເຊ ລົງເຊ ແລ້ວກໍຝົນຕົກ ແລ້ວກໍມາ ແລ້ວກໍ ຝົນຕົກແຕ່ເຊົ້ານີ້ ບໍ່ທັນໄດ້ເຊົາຢູ່. ຊິໄປຫາປູຫາປາກໍບໍ່ທັນໄປພີ່ນ້ອງ ຝົນຕົກ. ເອົາໃສ່ບໍ່ໄດ້ ວຽກກໍບໍ່ໄດ້ເຮັດຫຍັງເລີຍ ພາກັນເຝົ້າຂອງຂີ້ໄຂ່. ອັນວ່າຊິດູດເຂົ້າມື້ນີ້ພີ່ນ້ອງ ຊິກ່ຽວເຂົ້າຫັ້ນແຫຼະ ແຕ່ຝົນຕົກມື້ນີ້ກໍໄດ້ ໄດ້ໂຈະກ່ອນ. ທາງເບິ່ງມື້ອື່ນກໍໄດ້ ຊິໄດ້ຫຼືບໍ່ ຍັງຝົນມາອີກຄືເກົ່າແຫຼະ. ຍັງຝົນເນາະ. ເຮັດຄືເຮັດຄວນໄວ້ນີ້ພີ່ນ້ອງ ບ້ານສະແລມນ້ອຍນ້ຳຖ້ວມເດ້ພີ່ນ້ອງເອີຍ. ຖືກປີໃດມັນຖ້ວມແຮງໆ ຢູ່ໃນນີ້ນະເຄິ່ງເສົາພີ່ນ້ອງ. ຍາມຝົນຄັນມາຖ້ວມນະເຄິ່ງເສົາ ແລ້ວມີຄືມີຄວນແນວນີ້ແຫຼະ. ພໍ່ສະແລມນ້ອຍກໍເກັບຂຶ້ນຄື ຂຶ້ນເທິງເຮືອນ ເຄື່ອງຂອງແຖວນີ້ນະ ກະຖັງມາຫຍັງລາວກໍຜູກແມ່ນໃນນີ້ເລີຍ ຜູກໄວ້ບໍ່ໃຫ້ມັນໄຫຼໄປພີ່ນ້ອງ. ຄັນຊັ້ນນະ ເວລາເຮືອຄົນກາຍມັນຍວກນ້ຳ ມັນຊິຄ່ອຍດັນອອກນຳປະຕູນີ້ແຫຼະພີ່ນ້ອງ ກໍເລີຍວ່າລາວກໍຜູກໄວ້ ຄືຂວນກໍໃສ່ລອບໃສ່ໄຊໄວ້ແນວນີ້ແຫຼະພີ່ນ້ອງ. ຄົວແບບບ້ານໆ ຮົກແດ່ຫັ້ນແຫຼະພີ່ນ້ອງ ຄົງຄວາມເປັນທຳມະຊາດພີ່ນ້ອງ ມັກມາບ້ານກໍຍ້ອນຄິດຮອດຄວາມເປັນທຳມະຊາດແນວນີ້ແຫຼະພີ່ນ້ອງ ຄິດຮອດອະດີດເກົ່າແຕ່ຍັງນ້ອຍ ຢູ່ກັບພໍ່ກັບແມ່ກໍຢູ່ແບບນີ້ພີ່ນ້ອງເອີຍ ກໍເລີຍບໍ່ໄດ້ປ່ຽນໄດ້ແປງຫຍັງ ເອົາໄວ້ແບບນີ້. ເຮືອນຄົວກໍໄດ້ ບໍ່ໄດ້ເທ ບໍ່ໄດ້ຕ້ອງ ບໍ່ໄດ້ເຮັດຫຍັງມັນ ເປັນຂີ້ຝຸ່ນກໍຢູ່ແບບນີ້ໄປ ຈະເບິ່ງແລ້ວກໍຄັກຫັ້ນນະພີ່ນ້ອງ ຢູ່ແບບບ້ານນອກບ້ານນາ ເຫັນແຖວເຂດອື່ນເພິ່ນຖ່າຍລົງ ເຫັນແບບຢູ່ແບບທຳມະຊາດໃນເຮືອນຄົວທີ່ເຕົາໄຟ. ຕົ້ມໜໍ່ໄມ້ແກງ ຕິດຊິບ່າຍໆນີ້ພີ່ນ້ອງ ມັນແຊບ. ຝົນຕົກແຮງອີ່ຫຼີ ລໍຫວ່າງໜຶ່ງຫັ້ນກໍໄດ້ 12 ໂມງແລ້ວນີ້ກໍໄດ້ ຢ້ານພໍດີ ສາເຫດທີ່ເພິ່ນເອົາ ເຮືອນໄວ້ໃນພີ່ນ້ອງ ເອົາໄວ້ພີຍາມໜາວ ຍາມຝົນຕົກ ຍາມໜາວນີ້ ຍາມນີ້ແຫຼະ ຖ່ານກໍມີຢູ່ ແຕ່ວ່າຜູ້ກອງ ແຕ່ວ່າບໍ່ໄດ້ດັງ ດັງ ຖ່ານນະເພິ່ນໄວ້ໃຊ້ແຕ່ຍາມປີ້ງຫັ້ນແຫຼະ. ມັນກໍບໍ່ແມ່ນວ່າບໍ່ມີຖ່ານ ເປັນບໍ່ແມ່ນຖ່ານເລີຍ ຖ່ານກະລະເຜົາໄວ້ ຊອກຖ່ານ ແຕ່ວ່າອັນນີ້ເຂົ້າມາເຊົ້ານີ້ເຫັນເພິ່ນຜິງໜັກອ້ອມ ຕອນເຊົ້າຕື່ນມາລາວກໍມານັ່ງຜິງໄຟເລີຍ ບໍ່ແມ່ນໄຟ ຢ່າວ່າໄດ້ສາວໂຍດໄປເອົາກະປູອີກແລ້ວພຸ້ນ ໃສ່ເສື້ອກັນຝົນວັບໆ ແທນ ໄປເອົາລອບເອົາຊາຍບໍ່ ຫຼືໄປຫຍັງ ເພິ່ນກະຂາຍເດ້ພີ່ນ້ອງ ກະປູຢູ່ພີ້ກະໂລໜຶ່ງ 10 ພັນ ແຕ່ກີ້ 20 ພັນ ໄທບ້ານນີ້ລະພາກັນຫາຂາຍວ່າຊັ້ນ ເຮົາສົ່ງໄປທາດພະນົມ ເພາະວ່າສ່ວນຫຼາຍເພິ່ນຊິຊື້ໄປເຮັດປູດອງແຖວຮ້ານອາຫານ ຮ້ານສົ້ມຕຳຫັ້ນແຫຼະພີ່ນ້ອງ. ປາດໂທ້ ດຽວຝົນຕົກມາບ້ານກະ ໂອ້ ພີ່ນ້ອງ ຕົກມາອີກແລ້ວເດ້ພີ່ນ້ອງເອີຍ ພາກັນຢູ່ໃນເຮືອນຄົວນີ້ແຫຼະ ຕົ້ມໜໍ່ໄມ້ແກງ ດຽວນ້ອງໄພຊິແກງໜໍ່ໄມ້ສູ່ກິນອີກຄືເກົ່າພີ່ນ້ອງມື້ນີ້. ສຳລັບຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ ຂອບບຸນຂອບຄຸນຫຼາຍໆເບິດທຸກທ່ານທີ່ໃຫ້ກຳລັງໃຈ. ສຳລັບຄລິບນີ້ກໍຂໍລາໄປກ່ອນແຫຼະ ສະບາຍດີເດີ ສະບາຍດີ ເຮ ສະບາຍດີລະ.